ຖ້າໝົດຄວາມສະຫວ່າງໄປແລ້ວ ອາລົມບໍ່ມີແລ້ວ ອາລົມໝົດ. ແຕ່ວ່າຕ້ອງຜ່ານຕົວນັ້ນກ່ອນ ເປັນຂັ້ນທີ່ວ່າເບິ່ງຈິດ ມັນກໍຈະເຫັນແບບນັ້ນ. ມາເບິ່ງຈິດ ມາເຫັນພາບຕ່າງໆນານາ ອັດສະຈັນ ປຸງແຕ່ງອອກມາ ມັນກໍເຫັນໝົດ. ມັນສະພາບມັນຄ່ອຍແຈ້ງຂຶ້ນຫັ້ນນະ ວ່າ ສະຫວ່າງຂຶ້ນ ມັນເປັນໝົດ ມັນຄ່ອຍແຈ້ງຂຶ້ນ ແຈ້ງຂຶ້ນໄປເລື້ອຍໆ ຕາມທີ່ເຮົາເຮັດ. ແຕ່ວ່າທຳລາຍໃນຈິດໄດ້ໝົດແລ້ວ ສຸດທ້າຍພາບທັງໝົດມັນກໍຊິກາຍເປັນຄວາມຝັນ. ມັນເສື່ອມຊີ້ນະ ມັນຄືກັບຟືນເນາະ ໃບໄມ້ທີ່ມັນໄໝ້ຫັ້ນນະ ມັນກໍເຫຼືອແຕ່ຝຸ່ນ ມັນກໍສະຫຼາຍ ສະຫຼາຍ ສະຫຼາຍ ຈັບຫຍັງບໍ່ໄດ້ເລີຍ ມັນສະຫຼາຍໝົດ. ພາບໃນຈິດນີ້ມັນເຫັນແລ້ວມັນສະຫຼາຍ ມັນສະຫຼາຍ ມັນສະຫຼາຍ ຈະເປັນພາບ ເປັນສຽງ ມັນກໍສະຫຼາຍ ສະຫຼາຍ ສະຫຼາຍໄປທັງໝົດ ຈັບບໍ່ໄດ້ຫຍັງເລີຍ ມັນກາຍເປັນຄວາມຝັນ. ເຮົາເຫັນຄວາມບໍ່ທ່ຽງ ເຫັນໄຕລັກສົມບູນ ຄືເພິ່ນເວົ້າຕອນເມື່ອກີ້ນີ້ແຫຼະ ເພາະວ່າສຸດທ້າຍມັນໄປຫາຍແວັບໄປໝົດແລ້ວນະ ສູນ ບໍ່ເຫັນຫຍັງ ບໍ່ມີຫຍັງ ເຫຼືອແຕ່ຄວາມຮູ້ສຶກໂຕ. ແມ່ນ ແຕ່ມັນຮູ້ຢູ່ ແຕ່ວ່າໃຫ້ຮູ້ຫຍັງກໍບໍ່ຮູ້ຫຍັງ ແຕ່ກໍມີຄວາມຮູ້ ຮູ້ພາບ ມີຫຍັງ ມິຕິຫຍັງຫາຍໄປໝົດຫັ້ນນະ ເປັນ ແຕ່ກໍຮູ້ໂຕຢູ່ ຮູ້ສຶກໂຕ ແມ່ນ ຮູ້ ຢູ່ກັບກາຍ ຢູ່ກັບລົມ. ທັງໝົດມັນກໍເຫຼືອແຕ່ສະຕິປັດຖານສີ່ຫັ້ນແຫຼະ ເຫຼືອແຕ່ສະຕິຫັ້ນແຫຼະ ສະຕິບໍລິບູນ ມັນກໍຮູ້ ຍັງບໍ່ໄດ້ມີຫຍັງເກີດຂຶ້ນໝົດ. ຮູ້ກໍຮູ້ແຕ່ລົມ ຮູ້ແຕ່ກາຍແຫຼະ ມັນມີແຕ່ກາຍເດ້ ຈິດມັນບໍ່ມີແລ້ວ ຫາຍໄປແລ້ວ. ຈິດວ່າງ ຈິດບໍ່ວ່າງ ເພາະມັນໄປປຸງ ມັນກໍເລີຍບໍ່ວ່າງ. ຖ້າມັນບໍ່ປຸງເດ ມັນກໍວ່າງເປັນປົກກະຕິຂອງມັນ. ອາຈານອ່ານສະພາວະຈິດຂອງຜູ້ອື່ນໄດ້ບໍ່? ອ່ານບໍ່ໄດ້ ເດົາເອົາ ເດົາແລ້ວກໍມີແຕ່ວ່າທຳມະເດົາເອົາ. ພໍເບິ່ງອອກຢູ່ຕິ ອັນນີ້ເອົາມາ ເອົາ ແຕ່ວ່ານິໄສແຕ່ລະຄົນກໍເບິ່ງອອກໝົດ ຮູ້ໝົດນິໄສ ຮູ້ນິໄສ ຮູ້ໃຈຄໍ ຮູ້ ເປັນເບື້ອງຕົ້ນເນາະ ເປັນເບື້ອງຕົ້ນ. ແຕ່ກ່ອນ ຖ້າເຮົາສົນຜູ້ອື່ນນີ້ ເຮົາຈະຮູ້ ແຕ່ຖ້າບໍ່ສົນນີ້ກໍບໍ່ຮູ້. ມັນຕ້ອງຂຶ້ນກັບເຮົາສົ່ງອາຍະຕະນະໃຈ ອາຍະຕະນະໄປຮັບຮູ້ເນາະ. ຖ້າເຮົາເປີດ ເຮົາຈະຮັບຮູ້ ຖ້າບໍ່ເປີດ ເຮົາກໍບໍ່ຮັບຮູ້. ຄືເຮົາບໍ່ໄດ້ສົນຜູ້ອື່ນ ເຮົາສົນ ມັນບໍ່ມີຄວາມສົນໃຈ ມັນກໍເລີຍບໍ່ຮູ້ຫຍັງ. ແຕ່ກ່ອນສົນໃຈ ມັນຍັງມີການເພກຢູ່ ມັນກໍເລີຍຮູ້ຈາກການປຸງແຕ່ງຂອງຈິດຫັ້ນແຫຼະ. ມັນເຊື່ອມກັນເດ້ ອາຍະຕະນະທາງໃນມັນເຊື່ອມກັນ ມັນກໍເລີຍຮູ້ທາງການປຸງແຕ່ງທາງຈິດ ມັນກໍປຸງແຕ່ງ ຜິດຫຼືຖືກ ມັນກໍປຸງແຕ່ງຄືເກົ່າຫັ້ນແຫຼະ ເພາະມັນໄປຮັບຮູ້ເດ້. ແຕ່ເຮົາບໍ່ຮູ້ນີ້ ບໍ່ສົ່ງອາຍະຕະນະໄປ ທາງເຊື່ອມຕໍ່ ມັນກໍບໍ່ຮູ້ ມັນຕັດເລີຍ. ມັນກໍຮູ້ແຕ່ຕົວເອງແຫຼະ. ສ່ວນຄົນໄດ້ປະຕິບັດໃນຜ່ານເອົາສິ່ງອັດສະຈັນມາຫຼາຍ ແຕ່ແລ້ວມັນກໍຮູ້ເດ້ ຂັ້ນຕອນຕົວນີ້ຜ່ານແບບນີ້ ນີ້ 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 ຂັ້ນນີ້ ນີ້ ນີ້ ມາຮູ້ທີຫຼັງ. ຕອນປະຕິບັດນະບໍ່ຮູ້ ແຕ່ມາຮູ້ທີຫຼັງ. ມາຮູ້ວ່າ ເຮົາຜ່ານຕົວນີ້ ເຮົາເປັນແບບນີ້ ນີ້ ນີ້ ມາຮູ້ຕອນທີ່ມັນບໍ່ຮູ້ຫຍັງແລ້ວ. ແຕ່ກ່ອນນະຮູ້ ບັດນີ້ບໍ່ຮູ້ ກໍນະ ມັນໝົດຄວາມຮູ້ແລ້ວ. ມັນກໍເຫັນ ໂອ້ ເຮົາທີ່ເຄີຍຮູ້ນະ ເຄີຍຮູ້ແບບນີ້ ເຄີຍແບບນີ້ຜ່ານມາ. ໄອ້ຕອນທີ່ມັນເດີນທາງນະ ມັນຮູ້ ຍັງມີຄວາມຮູ້ຢູ່. ຕອນມັນເດີນທາງຍັງມີຄວາມຮູ້ຢູ່. ມັນເດີນໄປ ເດີນໄປ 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 ຄວາມຮູ້ມັນຫາຍໄປ ຄວາມຮູ້ມັນໝົດ. ສຸດທ້າຍເມື່ອມັນຢູ່ຈຸດທີ່ຄວາມຮູ້ບໍ່ມີແລ້ວ ມັນກໍເລີຍຫຼຽວເບິ່ງຄວາມຮູ້ໄດ້. ພວກຄວາມຮູ້ນະເປັນຕົນເປັນຕົນ ເຮົາກໍເລີຍເຮັດ ໂອ້ ເຮົາຮູ້ເປັນແບບນີ້ ນີ້ ນີ້ ນີ້ມາ ຕົວຕົນແບບນີ້ ນີ້ ນີ້ມາ ແຕ່ຕອນນີ້ເຮົາບໍ່ມີແລ້ວ ເຮົາກໍຫຼຽວເຫັນຕົວຕົນທັງໝົດ ນີ້ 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 ຕົວຕົນແບບນີ້ ຕົວຕົນຂອງໂກດ ຕົວຕົນຂອງໂລບ ຕົວຕົນພໍໃຈ ຕົວຕົນບໍ່ພໍໃຈ ມັນກໍຫຼຽວເຫັນທັງໝົດ. ແຕ່ຖ້າຍັງມີຕົວຕົນນີ້ ຫຼຽວເຫັນບໍ່ໄດ້ເດ້ ເພາະມັນເປັນຕົວເຮົາແມ່ນບໍ່? ຖ້າບໍ່ມີຕົວເຮົາແລ້ວ ເຮົາຫຼຽວເຫັນສິ່ງທີ່ເປັນຕົວເຮົາໄດ້ໝົດ ເພາະບໍ່ມີຕົວເຮົາເດ້. ບັດນີ້ຮູ້ແບບບໍ່ຮູ້ແຫຼະ ແຕ່ກໍຮູ້ຢູ່ ຈັກຮູ້ຫຍັງແຫຼະ ແຕ່ກໍ ຕ່ມັນກໍບໍ່ຈິງ. ກ່ອນຄົນເຮົາຊິຮູ້ກໍຄືບໍ່ຮູ້ ຈຶ່ງຮູ້ ຈຶ່ງວ່າ ໂອ້ ຕົວເອງເປັນແບບນີ້ ນິໄສຕົວເອງແບບນີ້ ໃຈຄໍຕົວເອງແບບນີ້ ຄວາມຮູ້ສຶກຕົວເອງເປັນແບບນີ້ ຮ່າງກາຍຕົວເອງເປັນແບບນີ້ ລົມຫາຍໃຈເປັນແບບນີ້ ຄວາມຮູ້ສຶກເປັນແບບນີ້ ອາລົມແບບນີ້ ນີ້ ໄລ່ໄປ ເຮົາເຄີຍເປັນແບບນັ້ນ ນີ້ ມັນຈຶ່ງຮູ້ ໂອ້ ຕົວເອງກໍເປັນແບບນີ້. ມັນຮູ້ຕົວເອງວ່າຕົວເອງເປັນແບບນີ້ ກັບຕອນທີ່ຕົວເອງບໍ່ມີຄວາມຮູ້ແລ້ວ. ຕອນທີ່ຕົວເອງຮູ້ນະ ບໍ່ສົນໃຈຫຍັງ ຄືຮູ້ໄປເລື້ອຍ ແບກຄວາມຮູ້ໄວ້ ນີ້ເຮັດໄປເຮັດໄປ ແລ້ວຄວາມຮູ້ມັນກໍຄ່ອຍຫາຍໄປເດ້. ບັດນີ້ ໂອ້ ມັນເລີ່ມຮູ້ໂຕເດ້ ໂອ້ ແມ່ນແລ້ວ ແມ່ນແລ້ວ ຄວາມຮູ້ມັນເລີ່ມຫາຍໄປແລ້ວ. ໂອ້ ຄວາມຮູ້ນີ້ມັນຕົວທຸກ ຄວາມຮູ້ມັນກໍເລີຍສະຫຼາຍສະຫຼາຍອອກມາຈາກຕົວຕົນ ແລ້ວຄືຄວາມຮູ້ນັ້ນຄືຕົວຕົນ ຄວາມຮູ້ມັນສະຫຼາຍໄປ ຕົວຕົນມັນກໍຫາຍໄປ ໄປ ໄປ ຈົນວ່າ ຄວາມຮູ້ບໍ່ມີ ຄວາມຮູ້ບໍ່ມີ ຕົວຕົນມັນກໍບໍ່ມີ. ມັນກໍຫຼຽວເບິ່ງ ໂອ້ ເປັນຈັ່ງຊີ້ເນາະ ຄວາມຮູ້ເປັນຈັ່ງຊີ້ເນາະ ນະ ໂອ້ ເປັນຈັ່ງຊີ້ວະ ນີ້ນະ ຕອນມັນຜ່ານ ຄວາມຮູ້ທີ່ເຮົາເຄີຍແບກເປັນແບບນີ້ ຕອນນີ້ເຮົາແບກບໍ່? ພິຈາລະນາໄປ ຄວາມຮູ້ເປັນແບບໃດ? ຄວາມຮູ້ນີ້ມາຈາກໃສ? ວັນນີ້ປະຕິບັດ ມັນກໍມີແຕ່ລົມຫັ້ນແຫຼະ ບໍ່ໄດ້ຮູ້ຫຍັງ ຮູ້ແຕ່ລົມ ຢ່າໄປຮູ້ສົນໃຈອັນນັ້ນອັນນີ້ ບໍ່ໄດ້ສົນໃຈ ຊິໄປສົນໃຈເລື່ອງນັ້ນເລື່ອງນີ້ກໍບໍ່ໄດ້ສົນໃຈ ບໍ່ໄດ້ສົນໃຈຫຍັງ ຮູ້ແຕ່ ແລ້ວກໍບໍ່ຮູ້ຫຍັງອີກ ບໍ່ຍອມຮູ້ ແຕ່ມັນກໍຮູ້ຢູ່ ມັນຮູ້ ແຕ່ມັນກໍບໍ່ຮູ້ ແຕ່ວ່າກໍຮູ້ ໄປສົນໂທລະສັບ.